ຄວາມສວຍງາມຂອງຕາດບາງມ້າ ເມືອງສັງທອງ ນະຄອນຫຼວງວຽງຈັນ ທີ່ມີຄວາມງົດງາມຕະການຕາ ແລະ ຫຼາຍຄົນເຫັນແລ້ວຕ້ອງປະທັບໃຈຢ່າງແນ່ນອນ. ນີ້ຄືຄວາມສວຍງາມຂອງຕາດບາງມ້າ ເມືອງສັງທອງ ນະຄອນຫຼວງວຽງຈັນ ທີ່ຫຼາຍຄົນເຫັນແລ້ວຕ້ອງຕົກຕະລຶງໃນຄວາມງາມຂອງທຳມະຊາດທີ່ເກາະກ່າຍກັນລົງມາເປັນຊັ້ນໆ ດ້ວຍນ້ຳທີ່ຂາວໃສໄຫຼເຢັນ ລ່ອງລອຍລົງມາຢ່າງບໍ່ຂາດສາຍ. ເມື່ອເຫັນແລ້ວກໍແສນອອນຊອນງົດງາມປານແຕ້ມ. ພະລານຫີນແຕ່ລະຊັ້ນຫຼຸດຫຼັ່ນກັນລົງມາ ຄ້າຍຄືພາບວາດໃນໜັງສືທີ່ຫຼາຍຄົນເຫັນແລ້ວຕ້ອງປະທັບໃຈໃນທຳມະຊາດທີ່ປັ້ນແຕ່ງໄດ້ຢ່າງມະຫັດສະຈັນ. ຄົງຈະຜ່ານການເວລາມາຫຼາຍຮ້ອຍປີ. ຕາດບາງມ້າແຫ່ງນີ້ປະກອບດ້ວຍສອງຊັ້ນທີ່ໃຫຍ່ ໂດຍມີຜະໜັກຂັ້ນຢູ່ລະຫວ່າງກາງ ເປັນບ່ອນໃຫ້ນັກທ່ອງທ່ຽວໄດ້ຊົມວິວທິວທັດ ແລະ ມີຕູບໄວ້ບໍລິການໃຫ້ທຸກທ່ານໄດ້ນັ່ງພັກຜ່ອນຢ່າງສະບາຍ. ມີສະຖານທີ່ກວ້າງຂວາງ ສາມາດນຳເອົາລົດຂຶ້ນໄປຈອດໄດ້. ປັດຈຸບັນຕາດແຫ່ງນີ້ພວມເປັນທີ່ນິຍົມຂອງນັກທ່ອງທ່ຽວຊາວນະຄອນຫຼວງວຽງຈັນ ທີ່ພາຄອບຄົວໄປພັກຜ່ອນໃນວັນພັກລັດຖະການ ເພື່ອຊົມຄວາມງາມຂອງທຳມະຊາດນ້ຳຕົກຕາດ ແລະ ສະຖານທີ່ທ່ອງທ່ຽວທີ່ໜ້າສົນໃຈອີກແຫ່ງໜຶ່ງຂອງເມືອງສັງທອງ ທີ່ຫຼາຍຄົນຢາກຈະໄປສຳຜັດກັບຄວາມງາມຂອງຕາດບາງມ້າ ທີ່ຍາກຈະມີບ່ອນໃດປຽບປານໄດ້ໃນນະຄອນຫຼວງວຽງຈັນ.